ບົດທີ 3 ການຄົ້ນຄວ້າຕະຫຼາດ ຫຼື Market Research. ໃນຕະຫຼາດ, ຕະຫຼາດໝາຍເຖິງບ່ອນທີ່ຕອບສະໜອງຄວາມຕ້ອງການ. ກ່ອນທີ່ເຈົ້າຈະເລີ່ມຕົ້ນເກັບກຳຂໍ້ມູນ, ເຈົ້າຈຳເປັນຕ້ອງຮູ້ຈຸດປະສົງໃນການຄົ້ນຄວ້າຂອງເຈົ້າ. ນີ້ຈະຊ່ວຍໃຫ້ເຈົ້າສາມາດເລືອກວິທີການທີ່ຖືກຕ້ອງ ແລະ ເຄື່ອງມືໃນການຄົ້ນຄວ້າ. ໃນຖານະນັກຄົ້ນຄວ້າທີ່ດີ, ເຈົ້າຕ້ອງຮູ້ຈັກຄວາມເປັນໄປໄດ້ ແລະ ຂີດຈຳກັດຂອງການຄົ້ນຄວ້າຂອງເຈົ້າ. ໃຫ້ພະຍາຍາມເບິ່ງໃຫ້ສູງກວ່າຂໍ້ມູນ ໂດຍຕັ້ງຄຳຖາມຕົວເອງ ເພື່ອເຂົ້າໃຈຄວາມໝາຍທີ່ແທ້ຈິງຂອງຂໍ້ມູນນັ້ນ. ແນວໂນ້ມຕ່າງໆແມ່ນມີການພັດທະນາປ່ຽນແປງໄວຫຼາຍ. ເຈົ້າເລີຍຕ້ອງມີການຈັດລະບົບເພື່ອອັບເດດຂໍ້ມູນຂອງຕົວເອງຢ່າງຕໍ່ເນື່ອງ ເພື່ອໃຫ້ທັນແນວໂນ້ມພວກນີ້. ການສະໜອງເຖິງກຸ່ມຄູ່ແຂ່ງທັງໝົດທີ່ສະເໜີສິນຄ້າໃນຕະຫຼາດ, ໃນຂະນະທີ່ຈຸດປະສົງແມ່ນກວມເອົາລູກຄ້າທັງໝົດທີ່ອາດຈະຊື້ສິນຄ້າຂອງເຈົ້າ. ຢ່າລືມສະພາບແວດລ້ອມຂອງຕະຫຼາດ, ຊຶ່ງອາດຈະນຳມາຊຶ່ງໄພສູນເສຍ ຫຼື ໂອກາດ. ພະນັກງານຂອງເຈົ້າກໍເປັນປັດໄຈສຳຄັນຕໍ່ຄວາມສຳເລັດຂອງເຈົ້າເຊັ່ນກັນ. ຂັ້ນຕອນທຳອິດແມ່ນການແບ່ງກຸ່ມຕະຫຼາດ, ນັ້ນແມ່ນການແບ່ງກຸ່ມຕາມກຸ່ມປະຊາກອນທີ່ມີແນວໂນ້ມຈະຊື້ຜະລິດຕະພັນຂອງເຈົ້າ. ພາກສ່ວນລູກຄ້າເຫຼົ່ານີ້ຈະກາຍເປັນເປົ້າໝາຍທີ່ເຈົ້າຈະເນັ້ນໃສ່ການສະເໜີຜະລິດຕະພັນຂອງເຈົ້າ. ນອກນັ້ນ, ເຈົ້າຍັງຈະໄດ້ຮັບຂໍ້ມູນທາງດ້ານປະລິມານ, ນັ້ນໝາຍຄວາມວ່າຂໍ້ມູນທີ່ໄດ້ຮັບຈາກຕົວເລກ. ເມື່ອພາກສ່ວນໃດຖືກກຳນົດແລ້ວ, ເຈົ້າຈະຕ້ອງກຳນົດຄວາມສາມາດຂອງພາກສ່ວນທີ່ອະນຸຍາດໃຫ້ເຈົ້າ ເພື່ອເຮັດໃຫ້ການລົງທຶນຂອງເຈົ້າມີກຳໄລໄດ້. ຖ້າເຈົ້າມີວິທີການສື່ສານກັບພວກເຂົາ ແລະ ເພື່ອນຳເອົາຜະລິດຕະພັນ ຫຼື ການບໍລິການທີ່ກ່ຽວຂ້ອງມາໃຫ້ເຂົາເຈົ້າ. ສຳລັບການຕະຫຼາດ B2C ເຈົ້າສາມາດນຳໃຊ້ມາດຕະຖານທີ່ແຕກຕ່າງ ເຊັ່ນ ອາຍຸ, ເພດ ແລະ ມາດຕະຖານສັງຄົມ ຫຼື ຂໍ້ມູນສັງຄົມ, ຮູບແບບ ແລະ ຮູບແບບການບໍລິໂພກ, ປະລິມານທີ່ບໍລິໂພກເປັນປະຈຳຫຼືບໍ່ ຫຼື ຊື້ເປັນບາງຄັ້ງຄາວ ແລະ ອື່ນໆ. ເງື່ອນໄຂຂອງທ່າອ່ຽງຕໍ່ຜະລິດຕະພັນ ຫຼື ແບຣນ, ລະດັບການມີສ່ວນຮ່ວມ, ແຮງຈູງໃຈໃນການຊື້, ເງື່ອນໄຂທາງດ້ານຈິດໃຈ ແລະ ວິຖີຊີວິດ, ຜູ້ບໍລິໂພກແບບດັ້ງເດີມ, ທັນສະໄໝ ແລະ ອື່ນໆ. ເພື່ອການຕະຫຼາດ B2B ສຳລັບທຸລະກິດຕ່າງໆ, ແຮງງານ, ການດຳເນີນການຊື້ຂາຍ, ລາຍໄດ້ຕົວເລກທຸລະກິດ, ສະຖານທີ່, ການຊື້ຂາຍ, ຂັ້ນຕອນການຕັດສິນໃຈພາຍໃນບໍລິສັດ. ເມື່ອໄດ້ມີການວິເຄາະພາກສ່ວນທີ່ແຕກຕ່າງກັນແລ້ວ ທີ່ຈະກາຍເປັນກຸ່ມເປົ້າໝາຍ, ເຈົ້າສາມາດທີ່ຈະເຮັດດັ່ງຕໍ່ໄປນີ້. ເອົາວິທີການການຕະຫຼາດທີ່ບໍ່ແຕກຕ່າງໂດຍການແກ້ໄຂທຸກພາກສ່ວນໃນທັນທີ. ຄວາມສ່ຽງແມ່ນວ່າຕ້ອງມີການແຂ່ງຂັນຢ່າງແທ້ຈິງໃນພາກສ່ວນໃດ. ເອົາວິທີການການຕະຫຼາດທີ່ແຕກຕ່າງກັນ ໂດຍການແກ້ໄຂຫຼາຍພາກສ່ວນໂດຍການຍຶດເອົາໂອກາດຕະຫຼາດ. ແຕ່ວ່າເຈົ້າສ່ຽງທີ່ຈະກະຈາຍຄວາມມີຊື່ສຽງຂອງເຈົ້າ. ຮັບເອົາວິທີການຕະຫຼາດທີ່ເນັ້ນໃສ່ພາກສ່ວນດຽວ ທີ່ຊ່ວຍໃຫ້ເຈົ້າສາມາດສຸມໃສ່ຄວາມເຂັ້ມແຂງຂອງເຈົ້າ, ແຕ່ກາຍເປັນຄວາມອ່ອນແອຫຼາຍຂຶ້ນຕໍ່ຄູ່ແຂ່ງ ແລະ ການພັດທະນາຕະຫຼາດ. ເຈົ້າຈະຕ້ອງກຳນົດນະໂຍບາຍການຕະຫຼາດທີ່ປັບຕົວໃຫ້ເຂົ້າກັບແຕ່ລະພາກສ່ວນທີ່ຄັດເລືອກ. ຮູ້ວ່າຖ້າຫາກວິທີການແບ່ງແຍກຂອງເຈົ້າແມ່ນຕົ້ນສະບັບ, ຍຸດທະສາດຂອງເຈົ້າກໍຈະເປັນເຊັ່ນກັນ. ອັດຕາການເຂົ້າເຖິງ. ອັດຕາການເຂົ້າເຖິງແມ່ນຕົວຊີ້ວັດການຄຸ້ມຄອງທຸລະກິດທີ່ສະແດງເຖິງອັດຕາສ່ວນຂອງຜູ້ບໍລິໂພກທີ່ຊື້ຜະລິດຕະພັນໃນໄລຍະໜຶ່ງ ແລະ ການຕະຫຼາດທີ່ກຳນົດໄວ້. ອັດຕາການເຂົ້າເຖິງທີ່ສະແດງອອກເປັນເປີເຊັນ. ດັ່ງນັ້ນຈຶ່ງຖືກຄິດໄລ່ຕາມແບບຟອມ. ຈຳນວນລູກຄ້າທີ່ໄດ້ຮັບ ຫານໃຫ້ກັບຜູ້ມີໂອກາດເປັນລູກຄ້າໃນພື້ນທີ່ ຄູນໃຫ້ກັບ 100. ຖ້າຕະຫຼາດທາງພູມສາດປະກອບມີຜູ້ບໍລິໂພກ ຫຼື ຜູ້ທີ່ມີໂອກາດເປັນລູກຄ້າ 2 ລ້ານຄົນ ແລະ ບໍລິສັດມີລູກຄ້າ 500,000 ຄົນ, ແລ້ວອັດຕາການເຂົ້າເຖິງຂອງມັນແມ່ນ 25 ເປີເຊັນ. ການຄິດໄລ່ອັດຕາການເຂົ້າເຖິງໃນຕອນນັ້ນ 500,000 ຫານໃຫ້ກັບ 2 ລ້ານ ຄູນໃຫ້ກັບ 100 ຈະເທົ່າກັບ 25 ເປີເຊັນ. ອັດຕາການເຂົ້າເຖິງບໍ່ຄວນລົງຢູ່ກັບສ່ວນແບ່ງຂອງຕະຫຼາດ, ເພາະບໍ່ຄຳນຶງເຖິງບໍລິມາດຂອງການຂາຍທີ່ເຮັດໃຫ້ລູກຄ້າແຕ່ລະຄົນ. ລູກຄ້າທີ່ຊື້ຜະລິດຕະພັນໜຶ່ງຄັ້ງໃນໄລຍະນີ້ນັບເທົ່າກັບຜູ້ຊື້ຜະລິດຕະພັນ 10 ຄັ້ງ. ບໍລິສັດ ຫຼື ແບຣນດຶງດູດແຕ່ຜູ້ບໍລິໂພກລາຍໃຫຍ່ ຈະມີສ່ວນແບ່ງຂອງຕະຫຼາດສູງກວ່າອັດຕາການເຂົ້າເຖິງຂອງມັນຢ່າງຫຼວງຫຼາຍ. ວິເຄາະຂໍ້ສະເໜີ ໝາຍເຖິງສິນຄ້າທີ່ນຳສະເໜີຕາມຕະຫຼາດ ແລະ ການແຂ່ງຂັນ, ເຊັ່ນດຽວກັນກັບການວິເຄາະຄວາມຕ້ອງການ, ການວິເຄາະລາຍລະອຽດຂອງການສະໜອງຈະຊ່ວຍໃຫ້ເຈົ້າສາມາດສ້າງຍຸດທະສາດຂອງເຈົ້າໄດ້ຊັດເຈນກວ່າ. ການວິເຄາະຄູ່ແຂ່ງແມ່ນຂະບວນການກຳນົດຈຸດແຂງ ແລະ ຈຸດອ່ອນຂອງຄູ່ແຂ່ງຂອງເຈົ້າ. ການວິເຄາະດ້ານການແຂ່ງຂັນສາມາດຊ່ວຍເຈົ້າໄດ້ດັ່ງນີ້: ເຂົ້າໃຈອຸດສາຫະກຳຂອງເຈົ້າ ແລະ ພູມສັນຖານຂອງຄູ່ແຂ່ງ. ກຳນົດການສະເໜີມູນຄ່າທີ່ເປັນເອກະລັກຂອງເຈົ້າ. ເຜີຍແຜ່ມາດຕະຖານທີ່ສາມາດປະຕິບັດໄດ້ ເພື່ອປະເມີນຄວາມຄືບໜ້າຂອງເຈົ້າ. ກຳນົດຍຸດທະສາດຄວາມສຳເລັດຂອງຄູ່ແຂ່ງ. ປັບປຸງຍຸດທະສາດການຕະຫຼາດຂອງເຈົ້າເພື່ອຮັກສາຄວາມໄດ້ປຽບໃນການແຂ່ງຂັນ. ຄູ່ແຂ່ງທາງອ້ອມແມ່ນບໍລິສັດທີ່ສະເໜີຜະລິດຕະພັນ ຫຼື ການບໍລິການທີ່ແຕກຕ່າງກັນ, ແຕ່ວ່າຕອບສະໜອງຄວາມຕ້ອງການແບບດຽວກັນທີ່ບໍລິສັດຂອງເຈົ້າພະຍາຍາມທີ່ຈະສະໜອງ. ພວກເຮົາຈະເບິ່ງຮ່ວມກັນສີ່ຂັ້ນຕອນຂອງການວິເຄາະການແຂ່ງຂັນຂອງເຈົ້າ. ຂັ້ນຕອນທີໜຶ່ງ, ລາຍຊື່ຂອງຄູ່ແຂ່ງເຈົ້າ. ເພື່ອກຳນົດວ່າຄູ່ແຂ່ງຫຼັກຂອງເຈົ້າແມ່ນໃຜໃນຕະຫຼາດຂອງເຈົ້າ. ໃນການຊອກຫາທາງທຳມະຊາດ, ນັ້ນໝາຍເຖິງຜົນອອກມາທັງໝົດທີ່ໃຫ້ເຫັນທົ່ວໄປຢູ່ແລ້ວ, ໂດຍບໍ່ມີການຄຳນຶງເຖິງໂຄສະນາທີ່ເຈົ້າເສຍຄ່າໃຊ້ຈ່າຍ. ພວກເຮົາຍັງເວົ້າເຖິງການອ້າງອີງໂດຍທຳມະຊາດໃນການຄົ້ນຄວ້າທີ່ຈະຈ່າຍຄ່າຈ້າງ ແລະ ໃນຊຸມຊົນຕະຫຼາດຂອງເຈົ້າ, ອັນໃດທີ່ສ້າງທຣາຟິກຫຼາຍທີ່ສຸດ. ຂັ້ນຕອນທີສອງ, ກຳນົດວ່າຄູ່ແຂ່ງເຫຼົ່ານີ້ແມ່ນໃຜ, ສ່ວນແບ່ງຕະຫຼາດຂອງພວກເຂົາ, ລູກຄ້າຂອງພວກເຂົາ, ເປົ້າໝາຍ, ຂໍ້ມູນ ແລະ ປະຫວັດຂອງເຂົາເຈົ້າ. ຂັ້ນຕອນທີສາມ, ຕອນນີ້ພວກເຮົາຮູ້ແລ້ວວ່າພວກເຂົາແມ່ນໃຜ. ຕອນນີ້ພວກເຮົາຕ້ອງຮູ້ວ່າພວກເຂົາເຮັດຫຍັງ, ຜະລິດຕະພັນໃດທີ່ພວກເຂົາຂາຍ ແລະ ລາຄາໃດ, ເຄື່ອງມືໃນການສື່ສານທີ່ພວກເຂົາໃຊ້. ຂັ້ນຕອນທີສີ່, ຂໍ້ດີຂອງຂ້ອຍຕໍ່ກັບຄູ່ແຂ່ງເຫຼົ່ານີ້ແມ່ນຫຍັງ? ຈຸດອ່ອນຂອງຂ້ອຍແມ່ນຫຍັງ? ລູກຄ້າຂອງຂ້ອຍຕ້ອງການຫຍັງແທ້ໆ? ແລະ ນັ້ນຄືລູກຄ້າໃນອະນາຄົດຂອງຂ້ອຍບໍ່? ວິເຄາະສະພາບແວດລ້ອມຂອງໂປຣເຈັກເຈົ້າ. ສຸດທ້າຍ, ມັນເປັນຄຳຖາມທີ່ຈະກຳນົດປັດໄຈທີ່ອາດຈະມີ ຫຼື ບໍ່ມີຜົນຕໍ່ຕະຫຼາດຂອງເຈົ້າ ແລະ ກິດຈະກຳຂອງເຈົ້າ. ສິ່ງທ້າທາຍແມ່ນການກຳນົດວ່າຂະໜາດຂອງຕະຫຼາດເຈົ້າສາມາດຫຼຸດລົງ ຫຼື ຂະຫຍາຍຕົວ. ວຽກງານນີ້ກ່ຽວຂ້ອງກັບການວິເຄາະຫົກມິຕິ ຫຼື ຫົກພາສເທວຕໍ່ໄປນີ້. ນະໂຍບາຍ. ຄວາມໝັ້ນຄົງທາງດ້ານການເມືອງແມ່ນຫຍັງ? ມີຄວາມເຄັ່ງຕຶງໂດຍສະເພາະບໍ່? ລະບອບການປົກຄອງແມ່ນແນວໃດ? ນະໂຍບາຍດ້ານພາສີ, ການຄ້າ ແລະ ອື່ນໆ. ເສດຖະກິດ. ສະພາບເສດຖະກິດໃນປັດຈຸບັນເປັນແນວໃດ? ອັດຕາການວ່າງງານແມ່ນເທົ່າໃດ? ລາຍໄດ້ແມ່ນເທົ່າໃດ? ວິວັດທະນາການຂອງມັນແມ່ນຫຍັງ? ສັງຄົມແມ່ນວັດທະນະທຳແບບໃດ? ຄຸນຄ່າ ແລະ ມາດຕະຖານແມ່ນຫຍັງ? ລະດັບການສຶກສາ, ປະຊາກອນມີການປ່ຽນແປງແນວໃດ? ນິໄສການບໍລິໂພກແມ່ນແນວໃດ? ເຕັກໂນໂລຊີ, ການພັດທະນາທາງດ້ານເຕັກໂນໂລຊີໃນອະນາຄົດແມ່ນຫຍັງ? ມີຕະຫຼອດບໍ່? ຂະແໜງການໃດທີ່ພວກເຂົາພົວພັນກ່ຽວຂ້ອງ? ນິເວດວິທະຍາ, ຄວາມອ່ອນໄຫວຕໍ່ກັບສິ່ງທ້າທາຍຂອງການພັດທະນາແບບຍືນຍົງແມ່ນຫຍັງ? ມາດຕະການອັນໃດທີ່ເໝາະສົມກັບສະພາບແວດລ້ອມ? ກົດໝາຍ, ກົດໝາຍອັນໃດຄວບຄຸມການເຄື່ອນໄຫວຂອງເຈົ້າ? ມັນສາມາດພັດທະນາໄດ້ແນວໃດ? ພາລະບົດບາດຂອງກຸ່ມລັອບບີ້ ແລະ ອົງການຈັດຕັ້ງແບບວິຊາຊີບແມ່ນຫຍັງ? ເປັນຕົ້ນ. ການວິເຄາະພາຍໃນບໍລິສັດ. ມັນປະກອບມີການວິເຄາະຂອງສອງອົງປະກອບຫຼັກ, ຄວາມສາມາດດ້ານວັດຖຸ ແລະ ທັກສະໃນດ້ານໜຶ່ງ, ຊັບພະຍາກອນມະນຸດທີ່ມີໃນດ້ານໜຶ່ງ, ເພື່ອກຳນົດວ່າພວກມັນເປັນຊັບສິນ ຫຼື ຈຸດອ່ອນຂອງບໍລິສັດ. ການວິເຄາະທາງຍຸດທະສາດຂອງຊັບພະຍາກອນດ້ານວັດຖຸ ແລະ ການເງິນ ສ່ວນຫຼາຍແມ່ນກ່ຽວຂ້ອງກັບວິທີການທີ່ຊັດເຈນ ແລະ ການບັນຊີຂອງບໍລິສັດເພື່ອພັດທະນາກິດຈະກຳຂອງຕົນ, ຄວາມສາມາດທາງດ້ານການເງິນ ແລະ ວິທີການຜະລິດ. ການວິໄຈຂອງຊັບພະຍາກອນມະນຸດ ປະກອບມີການປະດິດສ້າງທັກສະ ແລະ ຈຸດອ່ອນຂອງພະນັກງານ, ລວມທັງການປະເມີນວິທີການຄຸ້ມຄອງບຸກຄະລາກອນ. ການວິເຄາະນີ້ຈະເຮັດໃຫ້ມັນເປັນໄປໄດ້ ທີ່ຈະເຫັນການປັບປຸງທີ່ເປັນໄປໄດ້ ແລະ ໃຊ້ປະໂຫຍດຈາກຄວາມຮູ້ຂອງພະນັກງານທັງໝົດ. ພະນັກງານຂອງບໍລິສັດແມ່ນເປັນບຸກຄົນທຳອິດຂອງຜະລິດຕະພັນ ຫຼື ການບໍລິການຂອງເຈົ້າ ແລະ ຄວນໄດ້ຮັບການຝຶກອົບຮົມຕາມຄວາມເໝາະສົມ. ອິນຟລູເອນເຊີບໍ່ແມ່ນສ່ວນໜຶ່ງຂອງພະນັກງານຂອງບໍລິສັດ, ແຕ່ພວກເຂົາເປັນດາວເດັ່ນຂອງໂຊຊຽວມີເດຍ ທີ່ມີແຮງດຶງດູດຕໍ່ຜູ້ໃຊ້ອິນເຕີເນັດໃນການຊື້ຜະລິດຕະພັນ ຫຼື ການບໍລິການຂອງເຮົາ. ພວກເຂົາບໍ່ຈຳເປັນຕ້ອງໄດ້ຮັບຄ່າຈ້າງຈາກບໍລິສັດທີ່ພວກເຂົາຕ້ອງການ, ແຕ່ຍ້ອນວ່າບາງຄັ້ງພວກເຂົາມີຈຳນວນຜູ້ຕິດຕາມທີ່ໜ້າປະທັບໃຈ, ຈຶ່ງແນະນຳໃຫ້ໃຊ້ຄວາມມີຊື່ສຽງຂອງເຂົາເຈົ້າ ແລະ ສື່ສານກັບພວກເຂົາ ຫຼື ຊອກຫາອິນຟລູເອນເຊີທີ່ຈະປະກອບສ່ວນໃນການໂປຣໂມດບໍລິສັດຂອງເຈົ້າ.